ພິທີມອບຮັບໂຄງການກໍ່ສ້າງຕໍ່ເຕີມໂຮງໝໍເມືອງຊະນະສົມບູນ ມູນຄ່າ 200 ລ້ານກວ່າກີບ. ຕອນເຊົ້າຂອງວັນທີ 10 ມິຖຸນານີ້, ສະມາຄົມມິດຕະພາບລາວເຢຍລະມັນ ຮ່ວມກັບສະມາຄົມມິດຕະພາບເຢຍລະມັນລາວ ແລະ ຫ້ອງການສາທາລະນະສຸກເມືອງຊະນະສົມບູນ ໄດ້ຈັດພິທີມອບຮັບໂຄງການກໍ່ສ້າງຕໍ່ເຕີມອາຄານໂຮງໝໍເມືອງຊະນະສົມບູນ. ເປັນກຽດເຂົ້າຮ່ວມໃນພິທີຄັ້ງນີ້ມີທ່ານ ຄຳລຽນ ພົນເສນາ ອະດີດຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ, ປະທານສະມາຄົມມິດຕະພາບລາວເຢຍລະມັນ, ທ່ານ ປະດິດ ພົງພະຈິດ ຮອງປະທານສະມາຄົມມິດຕະພາບເຢຍລະມັນລາວ, ທ່ານ ບຸນຍອງ ບຸດທະວົງ ຫົວໜ້າກົມການທູດປະຊາຊົນ ຄະນະພົວພັນຕ່າງປະເທດສູນກາງພັກ, ພ້ອມດ້ວຍທ່ານ ຄຳສີ ລິນສະຫວາດ ວ່າການເຈົ້າເມືອງຊະນະສົມບູນ, ມີຜູ້ຕາງໜ້າຈາກຄະນະພົວພັນຕ່າງປະເທດສູນກາງພັກ, ຈາກສະຖານທູດເຢຍລະມັນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ຄະນະບໍລິຫານງານສະມາຄົມມິດຕະພາບລາວເຢຍລະມັນ ແລະ ຄະນະຫ້ອງການ, ພະນັກງານ, ແພດ, ໝໍ ພາຍໃນຫ້ອງການສາທາລະນະສຸກເມືອງເຂົ້າຮ່ວມ. ໃນພິທີ ທ່ານ ສົມໂພດ ພອນເທພາ ຫົວໜ້າຫ້ອງການສາທາລະນະສຸກເມືອງ ໄດ້ລາຍງານໃຫ້ຮູ້ວ່າ ໂຄງການກໍ່ສ້າງຕໍ່ເຕີມອາຄານໂຮງໝໍເມືອງຊະນະສົມບູນ ແມ່ນໄດ້ເລີ່ມລົງມືກໍ່ສ້າງ ແລະ ຕໍ່ເຕີມມາແຕ່ປີ 2023 ຈົນເຖິງວັນທີ 6 ມິຖຸນາ ປີ 2025 ຈຶ່ງສຳເລັດ. ໂດຍການຂະຫຍາຍຕຶກອາຄານໂຮງໝໍຫຼັງເກົ່າອອກເປັນສອງຫ້ອງໃຫຍ່, ເຊິ່ງໄດ້ຮັບທຶນຊ່ວຍເຫຼືອຈາກສະມາຄົມມິດຕະພາບເຢຍລະມັນລາວ ມູນຄ່າ 137 ລ້ານກວ່າກີບ, ສົມທົບກັບທຶນໂຮງໝໍເມືອງມູນຄ່າ 75 ລ້ານກີບ ແລະ ທຶນຈາກພະອາຈານປູ່ສົມບູນ ວັດບ້ານໂນນສະຫວັນ ມູນຄ່າ 5 ລ້ານກີບ. ລວມມູນຄ່າການກໍ່ສ້າງຕໍ່ເຕີມທັງໝົດ 217 ລ້ານກວ່າກີບ. ໂດຍການກ່າວມອບຂອງທ່ານ ປະດິດ ພົງພະຈິດ ຮອງປະທານສະມາຄົມມິດຕະພາບເຢຍລະມັນລາວ ແລະ ກ່າວຮັບຂອງທ່ານ ຄຳສີ ລິນສະຫວາດ ວ່າການເຈົ້າເມືອງຊະນະສົມບູນ. ໂອກາດນີ້ ທ່ານ ຄຳລຽນ ພົນເສນາ ອະດີດຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ, ປະທານສະມາຄົມມິດຕະພາບລາວເຢຍລະມັນ ໄດ້ມີຄຳເຫັນ ກ່ອນອື່ນໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍມາຍັງທ່ານ ປະດິດ ພົງພະຈິດ ຮອງປະທານສະມາຄົມມິດຕະພາບເຢຍລະມັນລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ຊອກຫາແຫຼ່ງທຶນປະກອບສ່ວນເຂົ້າໃນການກໍ່ສ້າງຕໍ່ເຕີມອາຄານໂຮງໝໍເມືອງຊະນະສົມບູນຈົນສຳເລັດ. ທັງນີ້ກໍເພື່ອເປັນບ່ອນພັກເຊົາປິ່ນປົວໃຫ້ແກ່ພໍ່ແມ່ປະຊາຊົນໃນຍາມທີ່ເຈັບເປັນ. ພິເສດໃນພິທີຄັ້ງນີ້ກໍໄດ້ມອບໃບກຽດຕິຄຸນ ແລະ ຂອງທີ່ລະນຶກ ພ້ອມທັງຍ່າງຊົມເບິ່ງຜົນສຳເລັດໂຄງການກໍ່ສ້າງຕໍ່ເຕີມອາຄານໂຮງໝໍເມືອງ ແລະ ຮ່ວມກັນປູກຕົ້ນໄມ້ພາຍໃນຂອບເຂດບໍລິເວນຫ້ອງການສາທາລະນະສຸກເມືອງ ເພື່ອສະເຫຼີມສະຫຼອງເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນອີກດ້ວຍ.